ກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາປະຊາຊົນແຂວງອັດຕະປືຊຸດທີ 4 ໄດ້ໄຂຂຶ້ນ ແລະ ສຳເລັດລົງໃນວັນທີ 17 ທັນວາ 2025 ທີ່ຫໍປະຊຸມໃຫຍ່ຂອງແຂວງ, ພາຍໃຕ້ການເປັນປະທານຂອງທ່ານ ນາງ ມີນາພອນ ໄຊຊົມພູ ປະທານສະພາປະຊາຊົນແຂວງ, ເຂົ້າຮ່ວມມີບັນດາການນຳພັກລັດຂອງແຂວງ, ບັນດາທ່ານສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 17, ສະມາຊິກສະພາປະຊາຊົນແຂວງ ພ້ອມດ້ວຍແຂກຖືກເຊີນເຂົ້າຮ່ວມ. ຢູ່ໃນວາລະສຳຄັນຂອງກອງປະຊຸມ, ບັນດາທ່ານສະມາຊິກສະພາປະຊາຊົນແຂວງ ໄດ້ສຸມໃສ່ຄົ້ນຄວ້າພິຈາລະນາບັນຫາທີ່ຈຳເປັນ ແລະ ຮີບດ່ວນຂອງແຂວງ, ເປັນຕົ້ນໄດ້ພິຈາລະນາ ແລະ ຮັບຮອງເອົາໂຄງປະກອບກົງຈັກການຈັດຕັ້ງຂອງຄະນະກຳມະການປົກຄອງແຂວງ. ໃນນີ້ໄດ້ຮັບຮອງເອົາທ່ານ ທະນູໄຊ ບັນຊາລິດ ຮອງເລຂາພັກແຂວງ ເປັນປະທານຄະນະກຳມະການປົກຄອງແຂວງອັດຕະປື, ທ່ານ ສຸລິວົງ ອະໄພວົງ ເປັນຮອງປະທານຄະນະກຳມະການປົກຄອງແຂວງ ຄວບຕຳແໜ່ງຫົວໜ້າພະແນກການເງິນແຂວງ, ທ່ານ ສີໄລ ສີສະແຫວງສຸກ ເປັນຮອງປະທານຄະນະກຳມະການປົກຄອງແຂວງ. ພ້ອມນັ້ນຍັງໄດ້ຮັບຮອງເອົາກຳມະການຄະນະກຳມະການປົກຄອງແຂວງອີກຈຳນວນ 14 ທ່ານ. ກອງປະຊຸມໄດ້ພິຈາລະນາ ແລະ ຮັບຮອງເອົາການຍົກຍ້າຍແຕ່ງຕັ້ງພະນັກງານນຳພາຄຸ້ມຄອງຂອງແຂວງຈຳນວນຫົກທ່ານ ຄື ຮັບຮອງເອົາການຍົກຍ້າຍທ່ານ ສີໄລ ສີສະແຫວງສຸກ ເລຂາພັກເມືອງໄຊເສດຖາ ມາຮັບໜ້າທີ່ໃໝ່ຢູ່ອົງການປົກຄອງແຂວງ, ຍົກຍ້າຍທ່ານ ສົມໄຊ ແກ້ວມະນີວັນ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງ ໄປຮັບໜ້າທີ່ໃໝ່ຢູ່ອົງການປົກຄອງເມືອງໄຊເສດຖາ, ຍົກຍ້າຍ ແລະ ແຕ່ງຕັ້ງທ່ານ ພອນໄຊ ໄກສອນເສນາ ປະທານຄະນະກຳມະການປົກຄອງເມືອງໄຊເສດຖາ ມາຮັບໜ້າທີ່ໃໝ່ເປັນຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງ, ຍົກຍ້າຍທ່ານ ອິນປັນ ອິນທິລາດ ຫົວໜ້າພະແນກສາທາລະນະສຸກແຂວງ ໄປຮັບໜ້າທີ່ໃໝ່ຢູ່ອົງຄະນະພັກເມືອງສາມັກຄີໄຊ, ແຕ່ງຕັ້ງທ່ານ ຄຳໝັ້ນ ສີສະໝຸດ ເລຂາພັກເມືອງສາມັກຄີໄຊ ເປັນຫົວໜ້າພະແນກສາທາລະນະສຸກແຂວງ, ຍົກຍ້າຍ ແລະ ແຕ່ງຕັ້ງທ່ານ ນາງ ພອນມະນີ ຂຽນໄຊຍະວົງ ຮອງປະທານສະພາປະຊາຊົນແຂວງ ໄປຮັບໜ້າທີ່ໃໝ່ເປັນຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງ. ເຊິ່ງບັນດາທ່ານທີ່ໄດ້ຮັບການແຕ່ງຕັ້ງຍົກຍ້າຍໃຫ້ດຳລົງຕຳແໜ່ງນຳພາຄຸ້ມຄອງຂອງແຂວງໃນຄັ້ງນີ້ ລ້ວນແຕ່ຖືກຕ້ອງຕາມຂັ້ນຕອນຂອງລັດຖະທຳມະນູນ ແລະ ກົດໝາຍ, ຮັບປະກັນມາດຕະຖານເງື່ອນໄຂ ແລະ ສອດຄ່ອງກັບຄວາມມຸ່ງມາດປາດຖະໜາຂອງປະຊາຊົນບັນດາເຜົ່າແຂວງອັດຕະປື.